ກາບສະບາຍດີເດີພີ່ນ້ອງ ກາບສະບາຍດີເດີ FC ທຸກຄົນນະຄະ. ຕອນນີ້ກະເດັກໆຫຼັບແລ້ວເນາະທຸກຄົນ. ນ້ອງເທກາ ນ້ອງນາເບຍນະຈ໊ະ. ສາວຈິວກະມານັ່ງຕັດຄລິບ ມາເຕັ້ນ ມາຫຼິ້ນຕິກຕັອກນະ ເວລາເດັກໆຫຼັບນະ ມາເຂົ້າຕິກຕັອກ ຫຼິ້ນຕິກຕັອກ ເຕັ້ນຕິກຕັອກ ແລ້ວກະເຂົ້າເຟສເນາະ ແລ້ວກະລົງຄລິບ ລົງຄລິບໃນເຟສນະທຸກຄົນ. ສາວຈິວຈະເຮັດຄົນດຽວນະທຸກຄົນຄະ ແລ້ວກະຊ່ອງຢູທູບສອງຊ່ອງ ກະຄືແບບວ່າຊ່ອງຢູທູບສາວຈິວກະຄືແບບຖິ້ມກະຖິ້ມບໍ່ໄດ້ນະຄະທຸກຄົນ ທີ່ຊື່ວ່າຊ່ອງສາວຈິວບ້ານນາເນາະ ທີ່ຍັງບໍ່ທັນລະຜ່ານກົດເກນນະທຸກຄົນ. ແລ້ວກະຊ່ອງທີ່ສາວຈິວຜ່ານແລ້ວກະຄືເປັນຊ່ອງຂອງນ້ອງມາຍ ຕອນນີ້ກະເຮັດ ກະລົງຄລິບເລື້ອຍໆນະຄະທຸກຄົນ. FC ບາງຄົນກະໃຫ້ສາວຈິວເຮັດຄລິບແບບວ່າ ເພິ່ນບອກວ່າໃຫ້ເຮັດ 30 ນາທີຂຶ້ນໄປເນາະ ໃຫ້ຖ່າຍຄລິບຍາວໆແດ່ ເພິ່ນວ່າຄົນຢາກຕິດຕາມຫຼາຍເນາະ ແລ້ວກະຈັ່ງມີຄົນແບບວ່າຕິດຕາມ ຄົນມາເບິ່ງເຮົາຫຼາຍເນາະທຸກຄົນ. ເພາະວ່າສາວຈິວກະຖ່າຍຢູ່ ແຕ່ວ່າສາວຈິວຕັດອອກເດີ ເພາະວ່າອັນນັ້ນ ມັນຊ້ານະທຸກຄົນ. ມື້ນະສາວຈິວກະ ຂະໜາດສາວຈິວມື້ນະເອົາ 20 ນາທີເນາະ 20 ນາທີແຫຼະ ລົງຊ້າແຮງນະທຸກຄົນ. ແລ້ວກະມັນກະຈະລວນເນາະ ເນັດຈະລວນ ແລ້ວກະມັນຈະບອກ 3 ຊົ່ວໂມງ 4 ຊົ່ວໂມງ ອີ່ຫຍັງປະມານນີ້ ຄລິບຈັ່ງສຳເລັດເນາະທຸກຄົນ. ແລ້ວກະສາວຈິວກະແບບວ່າຢາກຕ້ອງການລົງຄລິບໄວເນາະ ໃຫ້ຄົນເບິ່ງໄວຫັ້ນນະທຸກຄົນເນາະ. ສາວຈິວກະຈຳເປັນຕ້ອງໄດ້ຕັດອອກນະ ຕັດຄວາມຍາວອອກນະຄະທຸກຄົນຄະ ນະຈ໊ະ. ແລ້ວກະເພິ່ນໃຫ້ສາວຈິວເຮັດຄລິບແບບກ່ຽວກັບໄປຫາຢູ່ຫາກິນເນາະ ສາວຈິວກະຊິພະຍາຍາມແບບເຮັດເນາະ ແຕ່ວ່າມັນບໍ່ມີຄົນເອົາລູກເອົາຫຼານນະທຸກຄົນ ເພາະວ່າສາວຈິວທຸກມື້ນີ້ກະແບບວ່າຍາກແຮງເນາະທຸກຄົນເນາະ. ແລ້ວກະເຮັດຄລິບນຳ ແລ້ວກະເວລາເດັກໆຫຼັບເນາະ ສາວຈິວກະມານັ່ງຕັດຄລິບ ມານັ່ງຕັດຕໍ່ຄລິບ ແລ້ວກະຄິດວ່າຊິຂຽນຫຍັງ ຄອນເທັນເນາະ ຊິເຮັດຄອນເທັນກ່ຽວກັບຫຍັງ ກະຄືສາວຈິວກະບໍ່ໄດ້ເຮັດເຕັມທີ່ເນາະທຸກຄົນ ເພາະວ່າທຸກມື້ນີ້ສາວຈິວຍາກລູກຍາກຫຼານນະຄະທຸກຄົນຄະ. ແລ້ວກະຂອບໃຈເດີ ຂອບບຸນຂອບຄຸນ FC ທຸກຄົນເດີ ທີ່ຊັບພອດສາວຈິວ ແລ້ວກະທີ່ເປັນກຳລັງແຮງໃຈໃຫ້ສາວຈິວມາຕະຫຼອດເນາະ ແລ້ວກະແນະນຳສິ່ງດີໆເນາະ ແນະນຳສິ່ງດີໆນູ່ນນີ້ນັ້ນໃຫ້ສາວຈິວ ສາວຈິວກະຂອບໃຈຫຼາຍໆເດີນະຄະ ຂອບໃຈຈາກໃຈຈິງເນາະທຸກຄົນເນາະ. ນີ້ສາວຈິວກະຊິເປັນປະມານນີ້ ເວລາເດັກໆຫຼັບ ສາວຈິວກະມານັ່ງ ບາງເທື່ອກະໄປເບິ່ງຄລິບໝູ່ເນາະ ຄລິບເພິ່ນທີ່ແບບວ່າ ທີ່ເປັນຊ່ອງໃຫຍ່ຫັ້ນນະ ທີ່ເປັນຊ່ອງໃຫຍ່ ແລ້ວກະທີ່ເພິ່ນສາມາດແບບສ້າງລາຍໄດ້ຫຼາຍໆເນາະ ເຮົາກະເບິ່ງ ແລ້ວກະເອົາມາເຮັດແນວທາງຕາມເພິ່ນເນາະ ວ່າເພິ່ນເຮັດແນວໃດ ເພິ່ນເຮັດແນວໃດ ຄລິບເພິ່ນຄືແບບວ່າຄືດັງ ຄືປັງ ຄົນຄືເບິ່ງຫຼາຍແທ້ ຄືມີຄົນຕິດຕາມຫຼາຍແທ້ເນາະ. ແລ້ວຂໍໂທດ ຄລິບສາວຈິວກະຄົນຍັງຕິດຕາມບໍ່ຫຼາຍເນາະ ຊ່ອງຢູທູບສາວຈິວກະ ທີ່ຊື່ຊ່ອງວ່າບ້ານນາຜາສຸກປັດຈຸບັນນີ້ເນາະ ກະຄົນຕິດຕາມບໍ່ທັນຮອດ 3000 ເດີ ແລ້ວກະຊ່ອງສາວຈິວບ້ານນາກະຄົນຕິດຕາມ 1400 1500 ນີ້ລະທຸກຄົນນະຄະ. ແຕ່ວ່າສາວຈິວກະບໍ່ທໍ້ນະທຸກຄົນ ຊ່ອງສາວຈິວບ້ານນານີ້ຄືສາວຈິວເຮັດຄລິບມາ 3 ປີແລ້ວເນາະ 3 ປີ 3 ປີປາຍແລ້ວທຸກຄົນ ແຕ່ວ່າຍັງບໍ່ທັນຜ່ານກົດເກນ ຫາກະຜ່ານແຕ່ຄົນຕິດຕາມ ແຕ່ວ່າຊົ່ວໂມງຍັງບໍ່ຮອດ 4000 ເນາະ ຕອນນີ້ຫາກະໄດ້ 2500 2600 ຊົ່ວໂມງນະຄະ ຍັງບໍ່ຮອດ 3000 ຊົ່ວໂມງນະທຸກຄົນ ອີກ 1000 ປາຍຊົ່ວໂມງ ອີກປະມານ 1500 ຊົ່ວໂມງຈັ່ງຊິຜ່ານກົດເກນ ກະແບບຫຼາຍຂັ້ນຕອນເດີທຸກຄົນ. ສາວຈິວຊິມາບອກສຳລັບຄົນທີ່ມືໃໝ່ເນາະ ຄົນທີ່ມືໃໝ່ທີ່ກຳລັງສ້າງຊ່ອງຈາກຢູທູບ ກຳລັງສ້າງຢູ່ໃນປັດຈຸບັນນີ້ ທີ່ກຳລັງເຮັດ ກຳລັງເລີ່ມນັບຈາກສູນເດີທຸກຄົນເດີ ກະບໍ່ໃຫ້ທໍ້ເດີ ບໍ່ໃຫ້ທໍ້ ເຮັດຕໍ່ໄປເລື້ອຍໆນະ ເຮັດຕໍ່ໄປເລື້ອຍເນາະທຸກຄົນ ເຮັດເພື່ອອະນາຄົດ ເພື່ອຄວາມຮັກ ຄວາມມັກ ມັກໃນການຖ່າຍຄລິບ ມັກໃນການເວົ້າ ການໂອ້ການລົມເນາະທຸກຄົນເນາະ ມັກອອກກ້ອງອີ່ຫຍັງປະມານນີ້ເນາະ. ແຕ່ກີ້ສາວຈິວແລກໆເນາະ ສາວຈິວຈະອາຍ ເປັນຄົນທີ່ແບບຂີ້ອາຍກ້ອງທີ່ສຸດນະທຸກຄົນ. ເວລາໄປຕະຫຼາດຕະລີ ຫຼືວ່າໄປສະຖານທີ່ແບບຄົນຫຼາຍໆ ສາວຈິວຈະບໍ່ກ້າຖ່າຍຄລິບ ເພາະວ່າສັງຄົມແບບຄົນຈະມອງເຮົາເນາະ ເຂົາຈະແນມເຮົາ ເວລາເຮົາຈັບໂທລະສັບຂຶ້ນມານີ້ ໃຈເຮົາກໍບໍ່ກ້າ ເຮົາກໍຄິດວ່າ ສາວຈິວເນາະ ຄິດວ່າ ໂອ້ຍ ເຂົາຄືຊິວ່າເຮົາເປັນບ້າ ເຮັດອີ່ຫຍັງກໍຈັບກ້ອງຂຶ້ນມາ ຈັບກ້ອງຖ່າຍຄລິບຖ່າຍຮູບ ຊິກິນເຂົ້າກິນນ້ຳອີ່ຫຍັງກໍຈັບກ້ອງຂຶ້ນມາ ອີ່ຫຍັງປະມານນີ້ເນາະທຸກຄົນ. ສາວຈິວກໍແບບຢ້ານກໍອາຍເນາະ ຢ້ານຄົນເວົ້າວ່າເຮົາເປັນບ້າ ເປັນບ້ານູ່ນນີ້ນັ້ນຫັ້ນນະ. ສາວຈິວກໍຈະແອບຖ່າຍຄລິບຢູ່ຄົນດຽວເນາະ ຕອນສາວຈິວເຮັດຄລິບແລກໆ ປີແລກເນາະ ສາວຈິວຈະແອບຖ່າຍຄລິບຢູ່ຄົນດຽວ ແລ້ວກະເວລາກິນອີ່ຫຍັງກໍຈະແອບຖ່າຍຄລິບຢູ່ຜູ້ດຽວ. ເວລາມີຍາດຕິພີ່ນ້ອງໝູ່ຄູ່ຫຼາຍມາກິນນຳ ສາວຈິວກໍບໍ່ກ້າຖ່າຍເນາະ ເພາະວ່າຢ້ານເພິ່ນຮ້າຍຫັ້ນນະ ນະຄະທຸກຄົນ ຢ້ານເພິ່ນຮ້າຍເນາະ. ແຕ່ວ່າຜ່ານມາ 2 ປີ 3 ປີ ສາວຈິວກໍມີປະສົບການນະຄະທຸກຄົນຄ່ະ ມີປະສົບການ ແລ້ວກະແບບຖ່າຍກໍບໍ່ອາຍແລ້ວເນາະ. ເວລາໄປຕະຫຼາດຕະລີ ສາວຈິວກໍຈະຈັບກ້ອງຂຶ້ນມາຖ່າຍຄລິບເລີຍເດີທຸກຄົນ ຖ່າຍຄລິບ ແລ້ວກະບັນຍາຍຄລິບນະ ບັນຍາຍຄລິບໄປໂນ່ນນີ້ນັ້ນ ໄປຕະຫຼາດຕະລີ ເຮົາກໍຈະບັນຍາຍຄລິບເວລາເຮົາໄປຂ້າງນອກເນາະ. ເພາະວ່າທຸກມື້ນີ້ສາວຈິວບໍ່ຄ່ອຍໄດ້ໄປໃສເນາະທຸກຄົນ ເອົາແຕ່ລູກແຕ່ເຕົ້າຢູ່ເຮືອນປະມານນີ້ເນາະ. ມື້ນີ້ສາວຈິວກໍມີໂອກາດເນາະ ມາເລົ່າປະສົບການເຮັດຊ່ອງຢູທູບໃຫ້ທຸກຄົນ ໂດຍສະເພາະຄົນມືໃໝ່ທີ່ກຳລັງເລີ່ມສ້າງຢູທູບຢູ່ໃນຕອນນີ້ເດີ. ສຳລັບມືເກົ່າ ສາວຈິວກໍບໍ່ວ່າຫຍັງເນາະ ຢາກຟັງກໍຟັງຫັ້ນນະທຸກຄົນເນາະ. ເຂົ້າມາຟັງ ມາກົດໄລກົດແຊເນາະ ມາກົດຄອມເມັນໄດ້ນະ ກົດຄອມເມັນໄດ້ເດີທຸກຄົນເດີນະຄະ. ແລ້ວກະຖາມວ່າຢູທູບນີ້ສາມາດໄດ້ເງິນບໍ່? ກໍໄດ້ເດີທຸກຄົນ ເພາະວ່າເອື້ອຍນ້ອງສາວຈິວກໍໄດ້ຫຼາຍຄົນແລ້ວເນາະ. ຄົນທີ່ອັນເປັນຢືນໜຶ່ງເລີຍໃນບ້ານສາວຈິວກໍຄືສາວສຸປານີເນາະ. ສາວສຸປານີແມ່ນຈະເປັນຢືນໜຶ່ງໃນທີ່ເພິ່ນສ້າງຊ່ອງຢູທູບທີ່ປະສົບຜົນສຳເລັດມາເນາະ ກໍນັບວ່າປະສົບຜົນສຳເລັດມາກະຫຼາຍເນາະ. ສາວສຸປານີເພິ່ນກະ ທຸກມື້ນີ້ເພິ່ນກະໄດ້ເງິນຈາກຊ່ອງຢູທູບເນາະ ເພິ່ນກະໄດ້ ກະຖືວ່າຫຼາຍຢູ່ຫັ້ນນະທຸກຄົນເນາະ ກະຖືວ່າຫຼາຍຢູ່ເນາະ. ສຳລັບມາທຽບໃສ່ເງິນເຮົາລາວເຮົາກະຖືວ່າໄດ້ຫຼາຍຢູ່ເນາະທຸກຄົນເນາະ. ມື້ນີ້ເຮົາກະມີໂອກາດຄວາມໃນໃຈຢາກມາເວົ້າມາໂອ້ມາລົມເນາະ FC ທຸກຄົນໄດ້ຟັງກັນເນາະ. ກະຄິດດົນແລ້ວ ຄິດຫຼາຍມື້ແລ້ວເນາະ ຢາກມາເລົ່າປະສົບການເຮັດຊ່ອງໃຫ້ຟັງນະທຸກຄົນ. ແລະກະສຳລັບມືໃໝ່ທີ່ກຳລັງສ້າງຊ່ອງຢູທູບໃນຕອນນີ້ ກຳລັງນັບໜຶ່ງນັບສູນ ຫຼືວ່າກຳລັງເລີ່ມເນາະ ກຳລັງເລີ່ມສ້າງຕົວຕົນເນາະ ກຳລັງເລີ່ມສ້າງຕົວຕົນ ກະໃຫ້ມາຟັງຄລິບສາວຈິວເດີ ບໍ່ໃຫ້ທໍ້ເດີຈ້າທຸກຄົນຄ່ະ ບໍ່ໃຫ້ທໍ້ເດີ ໃຫ້ສູ້ຕໍ່ໄປເນາະທຸກຄົນ. ມື້ນີ້ສາວຈິວກະບໍ່ມີຫຍັງຫຼາຍເນາະ ເວລາເດັກໆຫຼັບ ສາວຈິວກະໄດ້ມີໂອກາດເນາະມາຖ່າຍຄລິບ ກະຄືບໍ່ໄດ້ໄລຟ໌ສົດ ເພາະວ່າສັນຍານເນັດມັນບໍ່ແຮງເນາະທຸກຄົນ. ສັນຍານເນັດບໍ່ແຮງເນາະ ແລ້ວກະສາວຈິວກະບໍ່ໄດ້ມາ ກະບໍ່ໄດ້ໄລຟ໌ສົດດົນແລ້ວເນາະ ກະຄິດຢາກໄລຟ໌ສົດຢູ່ທຸກຄົນຄ່ະ ແຕ່ວ່າເວລາສາວຈິວບໍ່ຫຼາຍເນາະ ເພາະວ່າເດັກຫຼັບແປັບດຽວເນາະ ກາງຄືນກະເພື່ອເດັກຊິຫຼັບນະທຸກຄົນ ເພື່ອລູກຊິຫຼັບ ລູກຫຼັບເຮົາກະຫາອາບນ້ຳອາບໃນເຮັດນັ້ນນີ້ພັກຜ່ອນ ແລ້ວກະນອນເນາະທຸກຄົນ ກະເລີຍບໍ່ມີເວລາ ບໍ່ມີໂອກາດມາໄລຟ໌ສົດນະຄະທຸກຄົນຄ່ະ. ແລ້ວກະຄລິບນີ້ກະມັນກະບໍ່ມີຫຍັງຫຼາຍດອກທຸກຄົນເນາະ ບໍ່ມີຫຍັງຫຼາຍນະຄະ ແລ້ວກະອາດຈະເປັນປະໂຫຍດ ແລ້ວກະບໍ່ເປັນປະໂຫຍດແດ່ເນາະ ກະບໍ່ວ່າກັນເດີທຸກຄົນ. ສາວຈິວກະມີຄວາມໃນໃຈເນາະ ແລ້ວກະຄືບໍ່ໃຫ້ຖອຍນັ້ນລະທຸກຄົນເນາະ ບໍ່ໃຫ້ຖອຍເນາະທຸກຄົນເນາະ ເພາະວ່າບາງຄົນໄປເຮັດເຟສເຟສບຸກ ເຂົາເຈົ້າກະອາດຈະໄດ້ເງິນຈາກເຟສໄປເນາະ ແຕ່ວ່າບາງຄົນເຮັດຊ່ອງຢູທູບກະຄືໃຫ້ເຮັດຕໍ່ໄປເນາະທຸກຄົນເນາະ ເຮັດຕໍ່ໄປ ສູ້ຕໍ່ໄປເດີ. ສາວຈິວກະສູ້ຕໍ່ໄປ ຄືແບບສາວຈິວເຮັດຊ່ອງມາ 3 ປີເນາະ ສາວຈິວບານານີ້ 3 ປີ ຍັງບໍ່ທັນຜ່ານເດ້ພີ່ນ້ອງເນາະ ຍັງບໍ່ໄດ້ຜ່ານກົດເກນອີ່ຫຍັງຈັກຢ່າງ ຜ່ານແຕ່ກົດເກນດຽວນັ້ນແຫຼະ ຄົນຕິດຕາມເນາະທຸກຄົນ. ກະເພື່ອຮອດ 1000 ຄົນຕິດຕາມນີ້ກະບໍ່ແມ່ນງ່າຍເດີທຸກຄົນເດີ ບໍ່ແມ່ນງ່າຍ ການທີ່ຊິມີຄົນເຂົ້າມາເບິ່ງມາຊົມ ມາມັກເຮົາ ແລ້ວກະມາຕິດຕາມເຮົາເນາະ ກະບໍ່ແມ່ນເລື່ອງງ່າຍເດີ ທີ່ເພິ່ນຈະເຂົ້າມາກົດຕິດຕາມເຮົາ ກະບໍ່ແມ່ນເລື່ອງງ່າຍນະທຸກຄົນຄ່ະ. ສູ້ໆເດີທຸກຄົນເນາະ. ສຳລັບຄລິບນີ້ສາວຈິວກະບໍ່ມີຫຍັງເນາະ ບໍ່ມີຫຍັງຫຼາຍເນາະ ຢາກມາບອກວ່າໃຫ້ຢູທູບມືໃໝ່ທີ່ກຳລັງສ້າງໃນຕອນນີ້ໃຫ້ສູ້ເດີ ສູ້ໆ ເບິ່ງສາວຈິວເປັນຕົວຢ່າງເນາະ. ສາວຈິວກະເຮັດຄລິບມາເລື້ອຍໆ ເລື້ອຍໆ ກະຄືແບບຍາກແຮງນະທຸກຄົນ ແບບເອົາເດັກນ້ອຍແດ່ ຢາກໄປຫາຖ່າຍຄລິບແດ່ເນາະ ກະບໍ່ໄດ້ຄ່ອຍໄປຫາໝູ່ຫາຄູ່ ຖ່າຍຂອງຖ່າຍຄລິບ ກະຄືສາວຈິວຈະຕັດສັງຄົມອອກເນາະ ກິນເຫຼົ້າກິນເບຍຫຍັງປະມານນີ້ ແມ່ນຕັດສັງຄົມອອກ ຕັດໝູ່ຕັດຄູ່ອອກ ບໍ່ໄດ້ໄປຊຸມໄປແຊວທາງໃດນະຄະ. ທຸກມື້ນີ້ເອົາລ້ຽງລູກລ້ຽງຫຼານເຕັມທີ່ ເພາະວ່າສາວຈິວບໍ່ມີແມ່ແລ້ວເນາະ ບໍ່ມີແມ່ທີ່ເພິ່ນຈະມາດູແລແບບເບິ່ງລູກເບິ່ງຫຼານໃຫ້ເຮົາແລ້ວເນາະ ເຮົາຕ້ອງເພິ່ງຕົນເອງນະຄະ. ສຳລັບນ້ອງສາວເພິ່ນກະໄປ ຕື່ນມາເພິ່ນກະໄປເຮັດວຽກເຮັດການເນາະກັບສາມີເພິ່ນ. ສາວຈິວກະຄືຮັບໜ້າທີ່ເອົາຫຼານ ເອົາລູກໄປສົ່ງນ້ອງອອນໃໝ່ຢູ່ໂຮງຮຽນນະຄະ ເປັນປະມານນີ້ເດີທຸກຄົນ. ຮັບໜ້າທີ່ແບບວ່າຮັບຜິດຊອບເອົາເດັກໆເນາະ ແຕ່ລະມື້ເອົາລູກເອົາຫຼານເນາະທຸກຄົນເນາະ. ກະບໍ່ໄດ້ມີລາຍໄດ້ອີ່ຫຍັງນະທຸກຄົນ ເຂົ້າມາໃນຄອບຄົວ ມີແຕ່ສາມີສາວຈິວຈະເປັນຜູ້ ຫາເງິນຄົນດຽວເນາະທຸກຄົນເນາະນະຄະ. ກໍສູ້ໆເດີທຸກຄົນນະຄະ. ສາວຈິວເປັນກຳລັງແຮງໃຈໃຫ້ທຸກຄົນທີ່ກຳລັງທໍ້ໃນຕອນນີ້ເນາະ. ຂໍໃຫ້ສູ້ໆເດີທຸກຄົນເດີ, ບໍ່ໃຫ້ທໍ້ຖອຍຕໍ່ໂຊກຊະຕາເດີທຸກຄົນ. ຂໍໃຫ້ມີກຳລັງໃຈສູ້ຕໍ່ໄປເດີ, ສູ້ໆເດີທຸກຄົນ. ສຳລັບຄລິບນີ້ສາວຈິວບໍ່ມີຫຍັງຫຼາຍ, ແຄ່ມາບອກມາເປັນກຳລັງໃຈໃຫ້ທຸກຄົນເດີ. ແລ້ວກະຝາກກົດໄລກົດແຊເປັນກຳລັງໃຈໃຫ້ສາວຈິວສູ້ຕໍ່ໄປເດີທຸກຄົນນະຈ໊ະ. ພົບພໍ້ກັນຄລິບໜ້າເດີທຸກຄົນ. ບາຍບາຍຈ້າ.